ສະບາຍດີ, ພົບກັບຂ້າພະເຈົ້າ ລັດລະວັນ ສຸລິຍາເນາະ. ມື້ນີ້ຂ້າພະເຈົ້າຮັບໜ້າທີ່ເປັນພິທີກອນພາກສະໜາມ. ມື້ນີ້ເຮົາຢູ່ທີ່ໂຮງແຮມປາກວິວເນາະ ຂອງພັດທະຍາ. ມື້ນີ້ເຮົາມີຜູ້ນຳເນາະ ຫຼັກເລີຍຂອງບໍລິສັດພາສໂກລາວຂອງພວກເຮົາເນາະ ທີ່ວ່າເພິ່ນນຳພາທີມງານມາທ່ຽວພາສໂກລາວມື້ນີ້ເນາະ. ເຮົາຈະຖາມເພິ່ນວ່າເພິ່ນນຳພາມາຈັກຄົນຈັກຄົນເນາະ ແລ້ວກະມື້ນີ້ເນາະ ເພິ່ນຈະພາທີມງານຂອງບໍລິສັດພາສໂກລາວຂອງພວກເຮົາໄປທ່ຽວໃສແດ່. ສະບາຍດີອາຈານ. ສະບາຍດີ. ໂດຍ ເຈົ້າ ຂ້າພະເຈົ້າຊື່ ພວງແກ້ວ ແກ້ວບຸນຈະເລີນເນາະ ຮອງຜູ້ອຳນວຍການຝ່າຍການຕະຫຼາດຂອງບໍລິສັດພາສໂກລາວເນາະ. ມື້ນີ້ເນາະ ນຳທີມງານທ່ອງທ່ຽວທີ່ພັດທະຍາປາກເນາະ ແລ້ວກະນຳທີມ 100 ກວ່າຊີວິດ ສາມລົດບັສເນາະ ທີ່ມາທ່ອງທ່ຽວເນາະ ມາພັກຜ່ອນ ໃນນາມຂອງຮູບແບບຂອງທຸລະກິດພາສໂກລາວເນາະ ສະໂລແກນ ມີເງິນ ມີງານ ມີມ່ວນ ມີທ່ຽວເນາະ ຈະຈັ່ງທີ່ວ່າ ມີງານຈັ່ງໃດ ມີເງິນຈັ່ງໃດ ທ່ຽວຈັ່ງໃດ. ມື້ນີ້ເນາະ ມື້ນີ້ຖືວ່າທ່ຽວເປັນມື້ທີສອງ ເປັນມື້ທີສອງ ຫຼັງຈາກທີ່ວ່າເຮົາທ່ຽວກັນມື້ວານນີ້ ທ່ຽວມື້ວານນີ້ແລ້ວ ເຮົາມາພັກຢູ່ທີ່ໂຮງແຮມພັດທະຍາປາກເນາະ ເຮົາມາພັກຢູ່ທີ່ໂຮງແຮມ ແລ້ວມື້ນີ້ຈະເດີນທາງຕໍ່ທ່ອງທ່ຽວກັນອີກເບິດມື້ເນາະ. ນຳທີມກໍແມ່ນສາມບັສ ມີຄະນະຄູ ຄະນະອາຈານ ຄະນະນຳຂອງລົດບັສທີ່ພາກັນທ່ອງທ່ຽວ ໂດຍທີ່ວ່າທີມງານຜູ້ໃດຊື້ຜຸຍຜ່ານໂປຣໂມຊັນເນາະ ທ່ຽວກໍຄືຜ່ານໂປຣໂມຊັນເທົ່ານັ້ນເດີ. ຊື້ຜຸຍໄປໃສ່ກາເຟ ໃສ່ນາ ໃສ່ເຂົ້າ ຫຍັງແລ້ວແຕ່ ຂໍແຕ່ມີຍອດມາສາມໂຕນ ຄືທ່ຽວໜຶ່ງທີ່ນັ່ງເນາະ ເພາະວ່າມັນເປັນກົດນະໂຍບາຍຂອງບໍລິສັດ ໃຜຜ່ານກໍມາ ໃຜບໍ່ຜ່ານກໍບໍ່ມາ. ໂອເຄ ມື້ນີ້ເຮົາຊິພາທີມງານໄປທ່ຽວໃສແດ່ອາຈານ? ມື້ນີ້ເນາະ ຕາມໂປຣແກຣມເຮົາຊິພາໄປທ່ຽວເຂົາສີຈັນ ແລ້ວກໍໄປກິນເຂົ້າຢູ່ ປາບຸນຄາເຟ ປາບຸນຄາເຟ ແລ້ວກໍກັບມາຫຼິ້ນນ້ຳທະເລຢູ່ຫາດຈອມທຽນເນາະ ແລ້ວຫຼິ້ນນ້ຳທະເລຈົບແລ້ວເນາະ ອາບນ້ຳອາບໃນແລ້ວ ເຮົາຈະມາກິນເຂົ້າຢູ່ພຸ້ນ ບ່ອນສູງໆພຸ້ນ ແລ້ວຈັ່ງຄ່ອຍເດີນທາງກັບສູ່ບ້ານເຮົາເນາະ ເດີນທາງກັບເນາະ. ມື້ນີ້ກໍຖືວ່າຂ້າພະເຈົ້າກໍດີອົກດີໃຈເນາະ ທີມງານຜ່ານໂປຣໂມຊັນຫຼາຍໆເນາະ. ໂດຍ ແລະໂປຣແກມເດືອນຕໍ່ໄປ ເຮົາຈະມີທ່ຽວບໍ່ອາຈານ? ແມ່ນ ເຮົາຈະມີທ່ຽວທຸກໆເດືອນ. ໂດຍ ໂປຣແກມເດືອນຕໍ່ໄປ ເຮົາຈະໄປທ່ຽວຢູ່ທີ່ຊຽງໃໝ່ ຊຽງລາຍເນາະ ໂດຍທີ່ວ່າຂຶ້ນເຄື່ອງບິນທີ່ອຸບົນລາຊະທານີ ຕົງຊຽງໃໝ່ເລີຍເນາະ ເດືອນຕໍ່ໄປ. ແລ້ວເດືອນ 3 ເດືອນມີນາເນາະ ທີ່ເຮົາມີໂປຣໂມຊັນແລ້ວເນາະ ເຮົາຈະມາທ່ຽວກຸງເທບມະຫານະຄອນເນາະ ກຸງເທບມະຫານະຄອນ ຄືສວນສະຫຍາມກຸງເທບ ແລ້ວກະລ່ອງເຮືອສຳລານເນາະ ແມ່ນ້ຳເຈົ້າພະຍາ ກິນອາຫານຫຼູຢູ່ສະບາຍເນາະ. ເຮົາຈະມີທຣິບແບບນີ້ໄປທຸກເດືອນ ທຸກເດືອນເນາະ. ສະແດງວ່າບໍລິສັດພາສໂກລາວຂອງເຮົານີ້ມີໂປຣແກຣມທ່ອງທ່ຽວທຸກໆເດືອນແມ່ນບໍ່ອາຈານ? ແມ່ນ ມີທຸກເດືອນ ເລີຍເນາະ. ຖ້າວ່າໃຜສົນໃຈເນາະ ຢາກໃຫ້ອາຈານຝາກຊ່ອງທາງການຕິດຕໍ່ ຄົນໃດທີ່ວ່າຢາກມາທ່ຽວກັບບໍລິສັດພາສໂກລາວຂອງເຮົາ. ອໍ ຖືວ່າສົ່ງທ້າຍເນາະ ຂ້າພະເຈົ້າຊິຝາກວ່າ ໃຜຢາກມາທ່ອງທ່ຽວ ຢາກມາພັກຜ່ອນ ໂດຍທີ່ວ່າເຮົາໃຊ້ຜຸຍຢູ່ແລ້ວເນາະ ກໍໃຫ້ເຮັດໂປຣໄດ້ເນາະ ເພາະວ່າຕິດຕໍ່ທາງເບີໂທ ຫຼື ເຟສບຸກ ອີ່ຫຍັງຕ່າງໆ ຂອງຜູ້ນຳເນາະ ຂອງຜູ້ທີ່ວິຊາການທີ່ເຂົາລົງເຮັດການຕະຫຼາດຂາຍຜຸຍຢູ່ຝັ່ງ ສປປ ລາວ ເຮົາເນາະ ວ່າແຕ່ຄົບໂປຣໂມຊັນກໍຄືໄດ້ມາໂລດນະ. ເຈົ້າ ຂອບໃຈຫຼາຍໆ ເຈົ້າ. ເຈົ້າ.